ເສັ້ນທາງຈາກກະເສດນາບົງໄປຫາບ້ານສົມສະໄໝ ຈາກກະເສດນາບົງໄປຫາບ້ານສົມສະໄໝນະພີ່ນ້ອງ. ບໍ່ແນ່ໃຈວ່າເພິ່ນຈະສຳເລັດໄປຫຼືຍັງ ເພາະວ່າຂ້າພະເຈົ້າກໍບໍ່ໄດ້ຕິດຕາມມາດົນແລ້ວເນາະ. ດຽວໄປເບິ່ງນຳກັນວ່າຄວາມຄືບໜ້າ ຫຼືວ່າເພິ່ນສຳເລັດໄປໄດ້ໜ້ອຍຫຼາຍສ່ຳໃດອີກເທື່ອໜຶ່ງ ສຳລັບເຂດບ້ານສົມສະໄໝ. ເພິ່ນກໍເທຮຽບຮ້ອຍ ຕອນນີ້ຊ່າງເພິ່ນກຳລັງຢອດຢາງມະຕອຍໃສ່ຮອຍຕໍ່ ນີ້ ສີດຢາງມະຕອຍໃສ່ຮອຍຕໍ່. ສຳເລັດແລ້ວເດ້ນີ້ ເຂດນີ້ເນາະ ເທເຕັມສອງຟາກຂ້າງເລີຍ. ສີດຢາງມະຕອຍໃສ່ຮຽບຮ້ອຍເລີຍ ຢາງມະຕອຍ ເປັນຊ່ວງເປັນຊ່ວງໄປ. ຈຸດໃດທີ່ວ່າເພິ່ນເຮັດແລ້ວ ເພິ່ນກໍເອົາຢາງມະຕອຍໂຮຍຮອຍຕໍ່ຂອງພື້ນທາງຄອນກຣີດ. ເສັ້ນທາງແລ່ນໄປຫາບ້ານສົມສະໄໝ ພີ່ນ້ອງເອີຍ ກໍຂຶ້ນຢູ່ເມືອງໄຊທານີຄືກັນ. ອຸປະກອນການຕົ້ມຂອງເພິ່ນ ໂອ້ ເພິ່ນກໍປາດໄປ ແລ້ວກໍອັນນັ້ນໄປນຳ ຈຸດນີ້ເພິ່ນກໍປາດໄປນຳເລື້ອຍ. ມີລົດສະແຕັກນ້ຳມາຄອຍບໍລິການ ສີດນ້ຳໄປນຳ ໄລ່ໄປນຳ ສຳລັບຈຸດຮອຍຕໍ່. ໂອ້ ເພິ່ນກໍແລ້ວໄປຫຼາຍແລ້ວເດ້ ເຂດບ້ານສົມສະໄໝນີ້ນະ. ເອົາ ແລ່ນໄປອີກຈັກຊ່ວງກ່ອນວ່າສຳເລັດໄປຮອດບ້ານສົມສະໄໝຫຼືຍັງ. ຮູ້ສຶກວ່າຈະໄປຫຼາຍເຕີບແລ້ວເດ້ພີ່ນ້ອງເອີຍ ເທສະຫຼັບກັນ ພຸ້ນ ຫຼຽວໄປໄກໆ. ເທໃໝ່ໆ ໂຕນີ້ນະ ຍັງບໍ່ທັນໄດ້ໃຫ້ລົດແລ່ນເທື່ອ. ສຳລັບຈຸດນີ້ ທາງດ້ານໜ້າເພິ່ນກໍຈະເທເວັ້ນສະຫຼັບຊ້າຍຂວາໄປເນາະ ເພື່ອໃຫ້ມີຊ່ອງວ່າງ ແຕ່ວ່າລົດຫຼີກກັນຫັ້ນນະ. ເດ້ ມາເຖິງຈຸດນີ້ເພິ່ນກໍຈະເທສະຫຼັບມາ ເທເປັນເບື້ອງຊ້າຍບາດນີ້ ເປັນຊ່ອງວ່າງ ເພື່ອໄດ້ລົດແລ່ນສະຫຼັບຫຼີກກັນ ເວລາເທອີກເລນໃດເລນໜຶ່ງຫັ້ນແຫຼະເນາະ. ໂອ້ ມາດຕະຖານພີ່ນ້ອງເອີຍ ໃກ້ຈະໄດ້ໃຊ້ແລ້ວສຳລັບເສັ້ນທາງເຂດບ້ານສົມສະໄໝ ບ້ານປ່າໄລ່ ພຸ້ນລະ ແລ່ນໄປຫາບ້ານດຸນອຽນ ໄປອີກຫຼາຍໆໝູ່ບ້ານພີ່ນ້ອງເອີຍ. ສຳລັບເສັ້ນທາງເສັ້ນນີ້ກໍບໍ່ທຳມະດາຄືກັນເດ້ ການສັນຈອນແໜ້ນໜາ ແລ້ວກໍຍາວໄກຄືກັນ. ລ່າສຸດທີ່ຂ້າພະເຈົ້າມາອັບເດດນີ້ ຍັງບໍ່ທັນໄດ້ມີການເທແຕ່ຢ່າງໜ້ອຍ ແຕ່ຢ່າງໃດເດ້ ສຳລັບຈຸດນີ້ນີ້ເນາະ. ພໍມາມື້ນີ້ນີ້ກໍເທສະຫຼັບກັນສອງຟາກຂ້າງແລ້ວ. ອັນໜຶ່ງທີ່ເຮົາສັງເກດເຫັນຄືກ່ຽວກັບຄອງລະບາຍນ້ຳນະ ເພິ່ນຍັງບໍ່ທັນໄດ້ເຮັດ ຫຼືວ່າເພິ່ນອາດຈະຍົກເວັ້ນບໍ່ ສຳລັບຈຸດນີ້ນະ ບໍ່ມີຄອງລະບາຍນ້ຳນະພີ່ນ້ອງ ຄິດວ່າໜ້າຈະເປັນແບບນັ້ນ ເພາະວ່າໂຊນນີ້ມັນຫ່າງໄກຈາກບ້ານເຮືອນປະຊາຊົນ ສ່ວນຫຼາຍຈະເປັນແຕ່ປ່າໄມ້ ຫຼືວ່າເປັນຮົ້ວເປັນສວນປະມານນີ້ນະ. ເພິ່ນອາດຈະຍົກເວັ້ນກ່ຽວກັບຄອງລະບາຍນ້ຳເນາະ ຈະມີສະເພາະເທ. ໂອ້ ສຽບເຫຼັກໄວ້ຢ່າງແໜ້ນໜາເລີຍພີ່ນ້ອງເອີຍ ມາດຕະຖານແທ້ແບບນີ້. ເສັ້ນທາງເທຄອນກຣີດເຊື່ອມເຫຼັກ. ເດ້ ມາເທກ້ຳຂວາ ແລ້ວກໍສະຫຼັບມາເທກ້ຳຊ້າຍແບບນີ້. ໂອ້ ໄປໄດ້ຫຼາຍເປີເຊັນພີ່ນ້ອງເອີຍ. ຍັງເຫຼືອອີກໄກເຕີບເດ້ ກວ່າຊິຮອດບ້ານສົມສະໄໝຫັ້ນນະ. ຊ່ວງທີ່ວ່າເປັນປ່າໄມ້ເປັນສວນເຂົາເຈົ້ານີ້ກໍຍາວໄກຄືກັນ ແຕ່ວ່າເພິ່ນເທສະຫຼັບກັນມາ. ເພິ່ນກໍຊິລໍໃຫ້ ປູນມັນແຫ້ງມາດຕະຖານ ຫຼືວ່າເຊຟໂຕໄດ້ມາດຕະຖານ ເພິ່ນກໍຈະປ່ອຍໃຫ້ລົດຂຶ້ນແລ່ນ ແລ້ວຈັ່ງມາເທອີກເລນໜຶ່ງແບບນັ້ນ. ຂ້າພະເຈົ້າຄິດວ່າຈະຕ້ອງເປັນແບບນັ້ນເນາະ ເພາະວ່າປູນອີກທີ່ວ່າເພິ່ນເທໄປແລ້ວຫັ້ນ ຍັງບໍ່ທັນໄດ້ແຂງດີຫັ້ນນະ ອາດຈະເວລາຍັງບໍ່ທັນໄດ້ພຽງພໍທີ່ຈະປ່ອຍໃຫ້ລົດແລ່ນໄດ້ຫັ້ນນະ. ເດ້ ມາເຖິງຈຸດນີ້ເພິ່ນກະມັດເຫຼັກໄວ້ແລ້ວເດ້ ຕຽມທີ່ຈະເທ ນີ້ອີກບໍ່ດົນແລ້ວນີ້ນະ ໃກ້ຈະສຳເລັດແລ້ວພີ່ນ້ອງເອີຍ. ເຂດບ້ານສົມສະໄໝ ສຸດຍອດຫຼາຍ. ຂໍຊົມເຊີຍທາງໂຄງການເພິ່ນພີ່ນ້ອງເອີຍ ເອົາໃຈໃສ່ຢູ່. ຢູ່ໃນຊ່ວງລະດູຝົນ ກຳລັງເຂົ້າໜ້າຝົນພໍດີເດ້ຊ່ວງນີ້ນະ. ຊ່ວງທ້າຍເດືອນພຶດສະພາ ປີ 2026 ນີ້ເນາະ. ໂອ້ ມີລົດຈອດ ສະແດງວ່າມີນັກທ່ອງທ່ຽວມາ. ສຳລັບຈຸດນີ້ກໍ ຣາຟໍເຣສ ເດີພີ່ນ້ອງ ສະຖານທີ່ທ່ອງທ່ຽວ ສະຖານທີ່ພັກຜ່ອນ ຣາຟໍເຣສ ຢູ່ກັບພຸ້ນແຫຼະ ສາຍນ້ຳງື່ມ. ເພິ່ນຈະມີລົດຈອດ ມີເດີ່ນຈອດລົດໃຫ້ຈຸດນີ້ພີ່ນ້ອງ. ສຳລັບທ່ານໃດທີ່ວ່າຢາກໄປທ່ຽວຣາຟໍເຣສຫັ້ນນະ. ໂອ້ ຄັກເວີຍ ຂຶ້ນມາແລ່ນຢູ່ເທິງນີ້ນະ ກໍຂຶ້ນໄດ້ສະເພາະລົດຈັກພີ່ນ້ອງ. ເພິ່ນອະນຸຍາດໃຫ້ລົດຈັກຂຶ້ນໄດ້ແລ້ວເນາະ ແຕ່ວ່າລົດໃຫຍ່ຫັ້ນຍັງບໍ່ທັນໄດ້ຂຶ້ນເທື່ອ. ເດ້ ໂອ້ ສະຫຼັບກັນເປັນຊ່ວງເປັນຊ່ວງໄປຫຼາຍເຕີບແລ້ວເດ້ພີ່ນ້ອງເອີຍ. ມາເບື້ອງຊ້າຍບາດນີ້ ອັນນີ້ບ່ອນທີ່ວ່າເກັບມ້ຽນອຸປະກອນຂອງເພິ່ນຫັ້ນແຫຼະວ່າ ເປັນສາງຂອງໂຄງການເພິ່ນ. ໂອ້ ຍາວຢຽດເລີຍ. ເອົາ ເດີນໄປໃກ້ໆອີກເທື່ອໜຶ່ງກ່ອນພີ່ນ້ອງ. ມາເຖິງຈຸດນີ້ກະຂົວໃນຕຳນານ ເປັນຂົວເຫຼັກພີ່ນ້ອງ ຂົວໃນຕຳນານ. ໂອ້ ຈອດເບິ່ງເພິ່ນເອົາປາກ່ອນພີ່ນ້ອງ. ພຸ້ນໆ ເຂົາເຈົ້າຫວ່ານແຫຢູ່ລຸ່ມພຸ້ນ. ເອີ ຈວດ ເອົາ ຊ່ວງນີ້ຊ່ວງປາຂຶ້ນໄດ໋ນີ້ເດ້. ເອົາ ກັບມາກ່ອນ ກໍຈັ່ງມາລຸ້ນປານຳເພິ່ນ. ມີຢູ່ສອງສາມຄົນກຳລັງເອົາປາ. ດຽວເບິ່ງເພິ່ນ ອັນຜູ້ນັ້ນ ຜູ້ຫວ່ານແຫເມື່ອກີ້ນີ້ກ່ອນ. ໂອ້ ໄດ້ຢູ່ສອງສາມໂຕນີ້ມັ້ງ ປາຂາວນ້ອຍ. ຈຸດນີ້ອາດຈະໃຊ້ເວລາໜ້ອຍໜຶ່ງລະພີ່ນ້ອງ ຈຸດທີ່ວ່າເປັນອັນຂົວນີ້ນະ ຢູ່ສົ້ນຂົວ ເພາະວ່າຕ້ອງໄດ້ຂະຫຍາຍໜ້າທາງຫັ້ນນະ. ດຽວເຮົາຈະໃຫ້ເບິ່ງກ່ອນແປັບໜຶ່ງ ນີ້ ເພາະວ່າຕ້ອງໄດ້ເພີ່ມຂະຫຍາຍໜ້າທາງໃຫ້ມັນກວ້າງນັ້ນເອງ ສຳລັບຈຸດນີ້ເນາະ. ຕ້ອງໃຊ້ເວລາອັດດິນໃຫ້ມັນແໜ້ນຫັ້ນລະຫວາ. ເຂົ້າມາໃນເຂດບ້ານສົມສະໄໝ ຈຸດນີ້ນີ້ຍັງບໍ່ມີການເທ. ດຽວແລ່ນອີກໄປອີກຈັກໜ້ອຍໜຶ່ງເບິ່ງກ່ອນວ່າເພິ່ນເທສ່ວນໃດສ່ວນໜຶ່ງໃຫ້ໄທບ້ານເພິ່ນແລ່ນບໍ່ຫັ້ນນະ ຫຼືວ່າເທໄປແລ້ວບໍ່ຈັກນີ້ນະ. ເພາະວ່າລ່າສຸດຂ້າພະເຈົ້າມານີ້ກໍຍັງບໍ່ທັນເທນະ. ໂອ້ ເທແລ້ວຕົວນີ້ພີ່ນ້ອງເອີຍ. ປາດໂທ້ ຄັກແທ້ລະ ຮື ນີ້ ຈັ່ງຊີ້ກໍຍັງໄຄແດ່ວ່າໃຫ້ອັນພໍ່ແມ່ປະຊາຊົນໄດ້ທ່ຽວທາງແບບສຳບາຍແລ້ວຫັ້ນນະ ເພາະວ່າມັນເປັນໃນຊ່ວງລະດູຝົນແລ້ວຫັ້ນເນາະ. ສຸດຍອດເລີຍວ່າ. ໂຕຍັງກໍຍັງມີຢູ່ ດຽວໄປໃກ້ໆ ຍັງເຫັນຢູ່ ໂຕທີ່ວ່າຍັງບໍ່ທັນໄດ້ເທ ແຕ່ວ່າໄດ້ສ່ຳນີ້ ເຖິງບໍ່ໄດ້ອັນນັ້ນໝົດ ກໍໄດ້ເລນໃດເລນໜຶ່ງນີ້ກໍຍັງດີເດ້ພີ່ນ້ອງເອີຍ ເພາະວ່າພໍໄດ້ທ່ຽວເວລາຝົນຕົກຫັ້ນນະ ໃນຊ່ວງລະດູຝົນແບບນີ້. ສຸດຍອດຫຼາຍ ເຂດບ້ານສົມສະໄໝພີ່ນ້ອງ ເມືອງໄຊທານີ ນະຄອນຫຼວງເຮົານີ້ເອງເນາະ. ນີ້ ຍັງເຫຼືອແຕ່ມາເທຊ້ຳຈຸດນີ້ນີ້ຊື່ໆນີ້ນະ ໜ້ອຍດຽວ. ນາຍຊ່າງເພິ່ນກຳລັງພັກຜ່ອນຢູ່ ກໍເຫັນເພິ່ນນອນປວຍເປ ປູກເປ ແລ້ວກໍຮົ່ມໄມ້ນີ້. ໂອ້ ບັນຍາກາດດີນີ້ ໂອ້ ບັນຍາກາດດີສຸດຍອດ ພັກຜ່ອນໄປນຳ. ກໍຊ່ວງບ່າຍໆ ຄ້າຍແລງນັ້ນແຫຼະ ແຕ່ວ່າເພິ່ນອາດຈະລໍລົດໂມ່ລົດປູນມາປະມານນັ້ນມັ້ງ ນາຍຊ່າງເຮົາ ພັກຜ່ອນໄປນຳ. ເຂດບ້ານສົມສະໄໝ ພີ່ນ້ອງ ອີກທີໜຶ່ງ ສຳເລັດຮຽບຮ້ອຍ ສວຍງາມ. ໄປມາສະບາຍແລ້ວ ອັນໃດອັນໃດກໍດີໄປນຳ ພີ່ນ້ອງເອີຍ ມີທາງດີທາງງາມແລ້ວເດ້. ການສັນຈອນສະດວກ ແລ້ວກໍການຄ້າການຂາຍກໍດີໄປນຳ ບໍ່ວ່າແຕ່ບ້ານໃດເມືອງໃດກໍຄືກັນນັ້ນລະຫວາ. ຖ້າວ່າທາງດີ ອັນໃດກໍດີໄປນຳ ເສດຖະກິດຕ່າງໆເນາະ. ນີ້ເພິ່ນກໍຈະເວັ້ນໄວ້ເປັນຈຸດແບບນີ້ ລໍຈັງຫວະມາເທຊ້ຳນັ້ນເອງ. ດຽວເຮົາຈະແລ່ນໄປຈົນສຸດເຂດບ້ານສົມສະໄໝນີ້ ພີ່ນ້ອງ ວ່າເພິ່ນເທໄປສຸດໝູ່ບ້ານບໍ່ຫັ້ນນະ ປະມານນັ້ນອີກເທື່ອໜຶ່ງ. ເພາະວ່າແຜນການໂຄງການເພິ່ນວ່າມາສິ້ນສຸດຢູ່ທີ່ເຂດບ້ານສົມສະໄໝ. ສົ່ງເຄື່ອງສົ່ງຂອງ ລົດແມ່ຄ້າແມ່ຂາຍ ການຄ້າການຂາຍແບບນີ້ພີ່ນ້ອງ ສະດວກຊື້ ສະດວກຊື້ສະດວກຂາຍແລ້ວ ສະດວກທັງຜູ້ຊື້ ສະດວກທັງຜູ້ຂາຍ ວ່າຊັ້ນເຖາະໄປ. ທາງດີ ແລ່ນຈຶກຈອດປຸບຊື້ປັບ ປະມານນັ້ນນະ. ນີ້ຍັງເຫຼືອແຕ່ງານເກັບແບບນີ້ແຫຼະ ເພິ່ນກະມັດເຫຼັກໄປໄວ້ເປັນທີ່ຮຽບຮ້ອຍແລ້ວເດ້. ນີ້ລູກຫຼານກໍມາຫຼິ້ນ. ໂອ້ ສຸດຍອດຫຼາຍ ໝາກຫຼ້ານີ້ ເດັກແວ້ນກໍມີເວີຍ ແຖວນີ້ກໍໄດ້. ໂອ້ ຍັງຫຼາຍຈຸດທີ່ວ່າເພິ່ນກຳລັງລໍ ຄິດວ່າໜ້າຈະລໍລົດປູນ ທີ່ວ່າເຫັນເພິ່ນມັດເຫຼັກໄວ້ ແລ້ວກະສັງເກດເຫັນນາຍຊ່າງເພິ່ນກະຍັງນັ່ງລໍຢູ່ຫັ້ນນະ ລໍວຽກວ່າຊັ້ນເຖາະໄປ. ກໍຍັງລໍຢູ່ ຊ່ວງລະຫວ່າງລໍລົດຊີແພັກມາ ລົດປູນມາ. ໂອ້ ສຳເລັດເສັດສິ້ນສັກທີພີ່ນ້ອງເອີຍ ເຂດບ້ານສົມສະໄໝ. ນີ້ມາເຖິງຈຸດນີ້ກໍໃກ້ແລ້ວ. ສຳລັບຢູ່ໃນເຂດອັນຊຸມຊົນແບບນີ້ແດ່ ຮ່ອງລະບາຍນ້ຳນີ້ເພິ່ນເຮັດໄວ້ຕັ້ງແຕ່ທຳອິດແລ້ວເດ້ເນາະ. ສຳລັບຮ່ອງລະບາຍນ້ຳນີ້ ມີສະເພາະຢູ່ໃນເຂດຊຸມຊົນວ່າຊັ້ນເຖາະໄປ. ເຮັດຄືກັນ. ມາເຖິງຈຸດນີ້ກໍຈຶ່ງເປັນຈຸດສິ້ນສຸດຂອງເຂດບ້ານສົມສະໄໝ. ຈາກນີ້ໄປກໍຈະເປັນບ້ານປ່າໄລ່ ເປັນບ້ານປ່າໄລ່ ແລ້ວກໍບ້ານດຸນອຽນແດ່ບໍ່ ໄປທາງໜ້ານີ້. ຂ້າພະເຈົ້າກໍຮູ້ແຕ່ພຽງສ່ຳນີ້ເນາະ ສຳລັບເຂດ ແຕ່ວ່າຕໍ່ໄປກໍ ຫ້ວຍ ຫຼາຍໝູ່ບ້ານຫັ້ນແຫຼະ. ຈາກຈຸດນີ້ໄປ ອອກຈາກບ້ານສົມສະໄໝໄປກໍຍັງອີກຫຼາຍໝູ່ບ້ານເນາະ ແຕ່ວ່າເປັນທາງແດງລັກສະນະນີ້ທັງໝົດແຫຼະ. ຕໍ່ຈາກນີ້ໄປ ແຜນການໂຄງການເພິ່ນກໍມາເຖິງຈຸດນີ້ເນາະ ເຂດບ້ານປ່າໄລ່. ເອົາ ຄລິບວິດີໂອເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ. ຂໍຂອບໃຈ FC ທຸກທ່ານ ການຕິດຕາມ ແລະ ຮັບຊົມ. ສະຫຼຸບແລ້ວກໍເຂດບ້ານ ຈາກກະເສດນາບົງມາຈົນຮອດບ້ານ ສິ້ນສຸດຂອງບ້ານສົມສະໄໝ ກໍຖືວ່າເປັນທີ່ຮຽບຮ້ອຍເນາະ ສຳລັບໂຄງການທາງເບຕົງເຊື່ອມເຫຼັກ ຫຼືວ່າທາງທີ່ຄອນກຣີດນີ້ແຫຼະພີ່ນ້ອງເອີຍ. ກໍຍັງເຫຼືອແຕ່ຊ່ວງສົນຂົວ ແລ້ວກໍຊ່ວງເປັນປ່າຫັ້ນ ເປັນບາງຊ່ວງເປັນບາງໄລຍະເນາະ. ຄິດວ່າໜ້າຈະແລ້ວໃນໄວໆນີ້ແຫຼະ ຄິດວ່າບໍ່ໜ້າຈະດົນ. ເອົາ ສຳລັບຄລິບນີ້ກໍຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.